Every Lao New Year, Bun Yanyang will join the parade, and Luang Prabang residents believe that they will bring luck for the new year and to live peacefully. ເອກະລັກດ້ານສະຖາປັດຕະຍະກຳລາວລ້ານຊ້າງ ທີ່ເປັນສິລະປະວິຈິດອັນອ່ອນຊ້ອຍຂອງຊາວຫຼວງພະບາງດັ້ງເດີມ. ພະສົງສາມະເນນ ກໍຄືພະສົງຂະບວນແຫ່ Of male and female elders of Luang Prabang, the smile, the melody, the generosity of Luang Prabang people. ພ້ອມດ້ວຍຂະບວນວໍວັດແສນສຸຂາລາມ ມີພະເຖລະ ໃນ The national flag procession is consist of persons. The Lao flag is a symbol of the Lao nation. ຕິດຕາມດ້ວຍຂະບວນຊົມວິວຈຳນວນ 50 ຄົນ ໄປຕາມລະບົບທີ່ປະຕິບັດ ຂັນຄຸມປີ ຫຼື ຂັນຄູ່ອາຍຸ ແມ່ນເພື່ອບູຊາພະພຸດ ພະທຳ ພະສົງ ເພື່ອບັງເກີດແກ່ໂຊກລາບ ຫາຍຈາກໂລກໄພໄຂ້ເຈັບ. Is the procession of spiritual. It's just a reminder our ancestors who have passed away. During Lao New Year, we bring out the jar and make the procession. We believe that it's another way to show grateful and good spirit and protect. ທ່ອງທ່ຽວ ໄດ້ບາດກ້າວຂະຫຍາຍຕົວຢ່າງຕໍ່ເນື່ອງ, ໄດ້ເອົາໃຈໃສ່ອະນຸລັກປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳອັນດີງາມ, ການພັດທະນາການທ່ອງທ່ຽວອາຊຽນ ແລະ ເພື່ອຫຼຸດຜ່ອນບັນຫາດ້ານສິ່ງແວດລ້ອມ, ວັດທະນະທຳ, ສັງ Work on to boost agriculture production and other major tourist sites and protect holy sites as well. ນະທີ່ຂອງ ແລະ ຫຼຽວມອງເຂົ້າໃຈບຸນປີໃໝ່ສົງທ້າຍລາວ ຜູ້ພູພຽງ ເທດສະການມັກ ປ້າຍ ແລະ ຮູບພາບສະຖານທີ່ທ່ອງທ່ຽວອັນໂດດເດັ່ນ ມີເນື້ອທີ່ທັງໝົດ 1,700 ກິໂລຕາແມັດ ມີແຫຼ່ງທ່ອງທ່ຽວ ຖ້ຳແສງຄຳ, ຖ້ຳພະເຈົ້າ, ສາຍນ້ຳທາ ຕາມມານີ້ກໍຄືຂະບວນພະເຈົ້າທີ່ເດີນໄປສູ່ສະຖານຫຼວງ ບ່ອນປະດິດສະຖານຂອງພະພຸດທະເຈົ້າ. ສ່ວນເຊິ່ງແມ່ນເກສາຂອງດອກໄມ້ນານາຊະນິດທີ່ມີເຖິງ Also represents the meditation place of the Buddha made by beeswax from the beehive. ການຕີກອງເລື່ອງນີ້ຖືເປັນການເຕືອນບອກກ່າວເວລາ ວັນສິນ, ການເຮັດກອງບຸນ ແລະ ຕີກອງເລື່ອງນີ້ປ່າວເຕືອນຊາວບ້ານຊາວເມືອງໃຫ້ຢູ່ໂດຍຊ່ວຍເຫຼືອກັນ. Last year, Luang Prabang originated in Luang Prabang Hamlet and also means the impression when you visit Luang Prabang. 23,100 people. Pak Beng District also has many beautiful waterfalls waiting for you to visit. ແລະ ຕິດຕາມມາດ້ວຍກອງກຳລັງຂອງເມືອງວຽງຄຳ ມີຂະບວນແຫ່ທີ່ບົ່ງບອກເຖິງ Procession of Vieng Kham District. The parade represents plenty of natural resources, especially ທີ່ມາຈາກແຕ່ລະບ້ານ ແລະ ເທດສະບານເມືອງ ຈຳນວນ 400 ຄົນ ແຕ່ງກາຍຕາມເອກະລັກຂອງແມ່ຍິງລາວຫຼວງພະບາງ. ໃນປາງບຸນບຸນສົງການປີໃໝ່ລາວແຕ່ລະປີນັ້ນ, ນາງສາວແຕ່ລະບ້ານກໍໄດ້ມີການຫ້າງຫາກະກຽມອາພອນ ຂັນດອກໄມ້ ແລະ ເຄື່ອງປະດັບເອື້ອຍນ້ອງໄວ້ ເພື່ອໄດ້ມາແຫ່ວໍ ສະແດງໃຫ້ເຫັນເຖິງຄວາມງົດງາມ, ການນຸ່ງຫູ, ຄວາມອວດຊ້ອຍ ແລະ ຮີດຄອງປະເພນີຂອງຊາວຫຼວງພະບາງ. The procession of Nat Buddha, an object of respect to elders, parents, teachers, and ancestors.